ແຫຼະ. ເພິ່ນວ່າຂໍແດ່ເດີ ບໍ່ ເພິ່ນວ່າ ມາເບິ່ງຢູ່ຕະຫຼອດ ຂີດບໍ່ໄດ້ ເອົາກໍເອົາແລ້ວວ່າ ພຸ້ນແລ້ວເອົາກໍກັນຂຶ້ນເຮືອນຂຶ້ນຊານແລ້ວ ພຸ້ນແລ້ວກໍມີບ່ອນນອນນະ. ໂອ້ ເຂົ້າຫ້ອງແມ່ດອກ. ແຕ່ຕົກລົງກັບເຂົາແລ້ວ ຕົກລົງເອົາໂລດ ວ່າດອກ. ເອົາແຕ່ໂຕທີ່ຄິດເຫັນກັນ ໃຫ້ກັນເທົ່າໃດກໍເອົາ. ໂດຍ ສະບາຍດີ. ເອົ້າ ໄດ້ຫຍັງອັນນີ້? ຮ້ອນແຮງ ຫາກໍມາແຕ່ຫາເຫັດ. ອໍ ແຕ່ ເຈົ້າຈູມມ່ວນແຮງ ເຈັບເອົານະເຖົ້າ. ເຈົ້າໄປຫາກັບຜູ້ໃດ? ໄປກັບປ້າ ເມຍລຸງວຽງນະ. ເອົາແລ້ວ ຄືໝານແທ້ວ່າ ເມຍລຸງວຽງກໍໄດ້ແຫຼະ. ເດີ ເອົານຳກັນແລ້ວ ໝູ່ດຽວ ມັນເປັນໝູ່ໃຫຍ່ຍາມນີ້ນະ. ເອີ ຂາຍນະເຖົ້າ ບໍ່ມີເງິນເຕີມນ້ຳມັນລົດນີ້. ຢູ່ ຂ້ອຍກໍຢາກກິນໝາຍປີນະກວ່າ. ຫື? ໃຫ້ຂ້ອຍກິນໝາຍປີ. ແຕ່ລູກສາວກໍມານັ່ງບັງກ້ອງບາດນີ້. ຮະ ສະບາຍດີລູກ. ຖ້າແມ່ນມັນຫຼາຍກໍແບ່ງຂາຍຢູ່ດອກ. ລູກສາວຫາກໍຕື່ນນອນບໍ່? ອັນນີ້ຄືຫົວຍອງແທ້. ໄດ້ຢູ່ຫວ່າງໂລໜຶ່ງ. ອ້າຍໄດ້ຊະໄປຊິໄດ້ ຢູ່ນຳຍ່າອີກລະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ບາດນີ້ ເຊິ່ງເປີດພາບຂຶ້ນກໍໄດ້ ຊ່າງກໍຕຽມກັບເບິດແລ້ວ ພີ່ນ້ອງເອີຍ. ສຳບາຍດີລຸງ. ເອົາ ສະບາຍດີ. ກັບແລ້ວບໍ່ບັດນີ້? ໂອ້ ສູບຢາຢູ່ ຍັງຖ່າຍຢູ່. ອ້າວ ຊິເປັນຫຍັງ? ຄົນເຮົາມັນສູບຢາ ບໍ່ໄດ້ແມ່ນຜິດເນາະ. ວ້າວ ບໍ່ແມ່ນຄົນບໍ່ສູບຢາ ເຈົ້າກໍໄດ້ລຸງນີ້ເນາະ. ອໍ ລຽບຮ້ອຍບາດນີ້ມຸງເນາະ. ໂດຍ ໂດຍ ໂດຍ. ໂອ້ ມື້ອື່ນພໍ້ກັນບາດນະ. ທາງຕໍ່ກໍເບີກແລ້ວບໍ່ເງິນກີ້ນີ້? ຍັງ. ເອົາແລ້ວ ໄປເອົາຮ້ານຫວຽດ. ເອີ ອອກໄປນອກພຸ້ນແລ້ວຊະ. ປ້າແກ້ວ ຊ່າງຊິເມືອແລ້ວໄດ໋. ໂດຍ ໂດຍ ສະບາຍດີ. ສະບາຍດີ. ບອດເດ້ຊະ ບອດເດ້ຊະ. ເອີ ເມືອຄືກັນ ຂ້ອຍກໍໄດ້ ແຕ່ວ່າເບິ່ງຄວາມລຽບຮ້ອຍກ່ອນ ກ່ອນກັບເດ້. ໄດ້ມຸງລຽບຮ້ອຍເນາະ. ຄັກບໍ່ ເຮັດເປັນຫຼັງຄາດຽວນີ້? ງາມ. ຄວາມຮູ້ສຶກນີ້ເປັນແນວໃດ? ດີໃຈ. ຮະ? ດີໃຈແລ້ວເນາະ. ເອີ ແມ່ນແຫຼະ ມັນຄັກເນາະ ເພື່ອຊິໄດ້ ມີໃຜໄດ້ແບບນີ້? ຮະ? ມີໃຜໄດ້ແບບນີ້ເນາະ? ຫາຍາກບໍ່? ເອົາ ມັນກໍຍາກແລ້ວເນາະ. ເພື່ອຊິໄດ້ແບບນີ້ກໍຖືວ່າເກືອບວ່າບຸນລົ້ນທັບພຸ້ນແລ້ວຊ່ຳນີ້. ໂອ້ຍ ຄັນສົມມຸດຫາເງິນເຮັດເອງໄດ້ບໍ່ ເຈົ້າວ່າ? ເອີ ບໍ່ຄິດກໍໄດ້ລະ ຫາເງິນເຮັດເອງ. ບໍ່ໄດ້ຍ້ອນບໍ່? ບໍ່ ຫາເງິນເຮັດເອງຫັ້ນ. ເບິ່ງຊ່າງວຽງເອີ້ນຫຍັງ ໄປເບິ່ງຊ່າງວຽງກ່ອນໄປ. ຢ່າຫຼິ້ນຂີ້ດິນທິງ ບໍ່ໃສ່ຮອດເສື້ອ ບໍ່ກ້າຍັງເອົາ. ພີ່ນ້ອງເອີຍ ບໍ່ກ້າຖ່າຍເອົາໝົດ ທິງຫຼິ້ນຂີ້ດິນ ເພິ່ນບໍ່ໃສ່ເສື້ອ. ເຈີກຸ່ມບັກເດ້ງນີ້ ເພິ່ງໄປຂີ້ດິນຊາຍກອງນີ້ເນາະ. ແມ່ນ. ເບິ່ງກ່ອນ ມາ ມາລົດນະ ມາຈ່ອຍກ່ອນ. ທາງກັບເບິດແລ້ວ. ມາ ມາ ມາ. ຮະ? ຈັບ ມາຈ່ອຍຢາກໄດ້ຄ່າຕັ້ງກ້ອງຂ້ອຍບໍ່? ເອີ ຂ້ອຍຊິເມືອເດ້. ເອີ ເຂົ້າເລີຍນຳ ບໍ່ຈ່ອຍ. ບໍ່ໃຫ້ກິນຖົ່ວດິນແລ້ວ ຍັງຢາກເອົາຄ່າຕັ້ງກ້ອງໝູ່ບໍ່? ເອົາຂອງເຈົ້າເລີຍ. ໄປ. ທາງວຽງເອົາໝາກຖົ່ວດິນທາງຈ່ອຍຫຍັງຫັ້ນນະ? ບໍ່ໄດ້ເອົາແລ້ວ ຂໍຊີມ ຂ້ອຍຂໍລາວໃຫ້ຢູ່ຫັ້ນ ແລ້ວລາວບໍ່ໄດ້ກິນທີ່ເດ້ ບໍ່ຈ່ອຍນະ. ຄືບໍ່ຕົ້ມຊະ? ບໍ່ຕົ້ມຊະ ຕົ້ມແລ້ວເອົາມາປູກໄວ້. ໂອ້ ຫຍອກບໍ່ຈ່ອຍ ພີ່ນ້ອງເອີຍ. ຫຍອກຈົນລາວ ໝົດຖົງໜຶ່ງຂະໜາດບໍ່ຕົ້ມກໍໄດ້. ນີ້ແຫຼະພີ່ນ້ອງເອີຍ ລຽບຮ້ອຍ ເບິ່ງເດີ ຊິຣີວິວເບິ່ງ ບາດນີ້ຊິຣີວິວ. ຊິຣີວິວໃຫ້ FC ເບິ່ງກ່ອນ. ໂອ້ຍ ມືດພີ່ນ້ອງ ຫຍໍ້ແສງ. ໂອ້ ໄປຫາວຽດ ໄປຫາວຽດ. ຣີວິວເບິ່ງດ້ານນີ້ກ່ອນ ໃຫ້ມັນຮອບກ່ອນພີ່ນ້ອງເອີຍ. ຕໍ່ ນີ້ ຮອບແລ້ວບາດ ເປັນລູກຕິ່ງອັນນີ້ ອັນເດ ຈຶບ ຈຶບ ລຸບ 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 ເດຊະ. ໂອ້ຍ ບາດນີ້ ເປັນແນວໃດຈັ່ງໄດ້ເຮືອນງາມກະເດາະນີ້ ປ້າແກ້ວ? ຊ່າງເມືອລະເກັບຂີ້ເຫຍື້ອອະນາໄມໂລດບໍ່ດຽວນີ້? ແນວໃດຊະ? ເຈົ້າຄືດຸແທ້ປ້າແກ້ວ? ຖ້າມັນແປມັນຮຸກນີ້ເດ້. ເພື່ອ ຍ້ອນຄວາມດີໃຈບໍ່? ໂດຍ. ອໍ ໂຕ ຮຸກມັນເຮືອ ຄືວ່າລະ ງັບໄວ້ເດີປະຕູປ້າແກ້ວເດີ. ມັນຊິຂຶ້ນຢູ່ດອກ ມັນນັ້ນບໍ່ໄດ້ເດ້ ລົມມາເຂົາບໍ່ງັບໄວ້. ແມ່ນ ກໍຢ້ານມັນຫັກ ຕຶງໆຕັງໆເນາະ. ຫາໃສ່ບໍ່ມີບໍ່ແບບນີ້ ປ້າແກ້ວ ເຮືອນນະ ໃນບ້ານນີ້ເຮືອນເຈົ້າງາມແຮງກວ່າໝູ່ເນາະ. ເຮືອນນ້ອງແຕກໍງາມພຸ້ນ. ປາດໂທ້ ຫຼັງນີ້ເປັນທາງເອື້ອຍຈູລີກັບແມ່ກົງວາລີເພິ່ນ ພີ່ນ້ອງເອີຍ ສອງຫຼັງອັນນີ້ ເອີ້ນຊິເທພື້ນນີ້ເດ້ ເທໂຕນີ້ ເທພື້ນເບິດແຕ່ລະບ່ອນເນາະ ກໍຢູ່ຄັກແລ້ວແບບນີ້ນະແມ່. ເຮືອນຫຼັງເກົ່າເດ້ ປ້າແກ້ວ. ມ້າງ. ມ້າງແລ້ວຊິເອົາໃຫ້ລຸງຮັກ. ລຸງຮັກຢູ່ໃສນະ? ຢູ່ຫົນທາງນີ້ເຂົາຂໍ. ໂອ້ ມາສຳພາດເບິ່ງກ່ອນ. ເຂົາຂໍໄປເຮັດຫຍັງປ້າ? ເຂົາຂໍໄປເຮັດອັນເຮືອນຄົວ. ລູກຮັກເຈົ້າບໍ່? ບໍ່ ຄົນລຶ້ງກັນນີ້ແຫຼະ. ເພິ່ນວ່າຂໍແດ່ເດີ ບໍ່ ເພິ່ນວ່າ ເສຍມາເບິ່ງຢູ່ຕະຫຼອດ ຂີນບໍ່ໄດ້ ເອົາກໍເອົາແລ້ວວ່າ ພຸ້ນແລ້ວເອົາກໍກັນຂຶ້ນເຮືອນຂຶ້ນຊານແລ້ວ ພຸ້ນແລ້ວກໍມີບ່ອນນອນນະ. ໂອ້ ເຂົາຮ້ອງແມ່ດອກ. ຖ້າຕົກລົງກັບເຂົາແລ້ວ ຕົກລົງເອົາໂລດ. ວ່າດອກ. ເອົາແຕ່ໂຕທີ່ຄິດເຫັນກັນ ໃຫ້ກັນເທົ່າໃດກໍເອົາ. ເອົາແຕ່ວ່າໂຕເອົາ ເຮົາໂຕເກັບໄປເບິດ ເສດມີຫຍັງ ມີຫຍັງກໍຕາມ ບໍ່ໃຫ້ມີຄ້າງ ໃຫ້ມັນສະອາດໃຫ້ກັນ ແບບນັ້ນນະ. ເຈົ້າໄດ້ໂຕໃໝ່ແລ້ວເດ້ເນາະ. ອ້າວ ເຂົາຂໍກໍເຮັດໄດ້ຊະ. ເຈົ້າພັດຄົນໃຈດີຢູ່ແລ້ວ. ບໍ່ແມ່ນໃຈດີໃຫ້ເຂົາ ເຂົາກໍບໍ່ມີ ເຂົາມີຢູ່ແລ້ວ ເຂົາກໍຊື້ດິນເທົ່າໃດໝື່ນ ເປັນເທົ່າໃດແສນ ເຮັດໄດ້ຄົນຂໍຫັ້ນນະ ຖິ້ມບໍ່ໄດ້ ຂ້ອຍນະແນວນັ້ນ ບໍ່ແມ່ນຊິສັ່ງດອກ. ຊ່າງວ່າແທ້ບາດ ມີຄົນມາຂໍເຮືອນປ້າແກ້ວແລ້ວ. ເຂົາມາຂໍໄດ້ສອງສາມເທື່ອແລ້ວ. ເຈົ້າກໍໃຈດີໂພດ ເຈົ້າກໍໄດ້. ເຮັດໄດ້ຊະ. ບອກວ່າຟັງເບິ່ງກ່ອນລະວ່າ. ເອົາເວົ້ານະ ຟັງເບິ່ງກ່ອນ ຟັງເບິ່ງກ່ອນ. ເທື່ອມີ ເທື່ອຜູ້ໃຫຍ່ເພິ່ນເຮັດຫັ້ນເຮັດນີ້ເດ້ຊັ້ນນະ. ກໍແນວນັ້ນແຫຼະ ຍັງເວົ້າມັນ. ເຈົ້າກໍບອກໄປວ່ານັ້ນລະ ຟັງເບິ່ງກ່ອນລະວ່າ ມັນຢ່າຟ້າວຕົກລົງ ແມ່ນຫຍັງກໍໄດ້. ຂ້ອຍວ່າແນວນີ້ ຖ້າຟັງເບິ່ງພຸ້ນແລ້ວ ປະກັນຂຶ້ນເຮືອນຂຶ້ນຊານກ່ອນ ຟັງເບິ່ງ ທັງໃຫ້ກັນໃຫ້ ຍັງມີບັນຫາໄດ໋. ຮະ? ບໍ່ໄດ້ຕັດສິນ ທ່ານບໍ່ທັນໄດ້ຕັດສິນຄັກໄດ໋ວ່າຊີ້ນະ. ບໍ່ທັນຕັດສິນວ່າຊິເອົາໃຫ້ຫຼືບໍ່ໃຫ້ ໂດຍ 100% ເນາະ. ກັນຈະເຮັດຫັ້ນເຮັດນີ້ແດ່ນະ ເວົ້ານະ. ໜຶ່ງມາກໍມັນເປັນແບບວ່າ ມູນມັງສັງຂະຍາແດ່ນະ ຂອງຜົວນະ ໄມ້ເສັ້ນໜຶ່ງສອງເສັ້ນກໍເຫັນໄດ້ນະ. ນັ້ນແຫຼະ ຈັ່ງວ່າ ຂ້ອຍນະ ບໍ່ແມ່ນດອກ ຂ້ອຍຂີ້ຖີ່ຄືກັນ. ເຮົາກໍອັນນັ້ນເນາະ. ຂ້ອຍກໍແພງ ນ້ອຍກໍເຮັດໄດ້ແລ້ວ ຂ້ອຍຢູ່ມາ 2 ປີປາຍແລ້ວ. ເປັນໄດມຸງແລ້ວ ປ້າແກ້ວ? ໂອ້ ມັນກໍງາມແລ້ວເນາະ. ເປັນຢູ່ແຮງບາດໃນເຮືອນເຈົ້າເນາະ. ກໍຍັງກວ້າງຄັກກວ່ານີ້ ກະໄຟກະເທີຂຶ້ນອີກ ຫາຊິໄດ້ໄດ້ບໍ່? ໂອ້ຍ ເຈົ້າບໍ່ໄດ້ເຈົ້າ. ດີໃຈແຮງເດ້ເນາະ. ຊິໄປຫາແນວໃດ? ຂ້ອຍຫາເອງຫັ້ນ ຂ້ອຍກິນ ພໍຂ້ອຍກິນບໍ່ຂາດມື້ກໍຍັງຍາກແລ້ວ. ຂ້ອຍຊິຫາພຽງ ຂ້ອຍກໍເຖົ້າຊ່ຳນີ້ແຫຼະ. ແລ້ວເຮົາຫ້ອງຫາ ເຮົາຫຼາຍໄປຊິຕາຍ. ເອົາ ເກັບກູ້ອະນາໄມເດີຊະ ຂ້ອຍຊິໄດ້ກັບກ່ອນໄດ໋ບາດນີ້. ຂ້ອຍແມ່ນຂ້ອຍມາດໄດ້ ຂ້ອຍ ເດີ. ໂດຍ ໂດຍ ຂອບໃຈຫຼາຍ. ຊ່າງກໍກັບກ່ອນຂ້ອຍເບິດລະ ຂ້ອຍກັບນຳຫຼັງເພິ່ນ. ລົດໃຫຍ່ກໍກັບພ້ອມກັນປົກກະຕິ. ເອົາ ພີ່ນ້ອງເອີຍ ກັບກ່ອນບາດນະ. ໄປຖາມເລື່ອງເຮືອນປ້າແກ້ວ ລາວວ່າມີຄົນມາຂໍ ກໍຟັງເບິ່ງຢູ່ ພີ່ນ້ອງເອີຍ. ກັບກ່ອນໄດ໋ບາດນີ້ ພີ່ນ້ອງເອີຍ ຮ້ອນຂະໜາດ. ອ້າວ ລົດບ່າວຈິດຈອດຢູ່ນີ້ເນາະນີ້. ເອົາ ນ້ອງແຕງອຸ້ມລູກນ້ອຍບໍ່ນະ? ແຕ່ມັກແຮງກັບລູກນ້ອຍເນາະ. ໄປເບິ່ງລຸງວັນໄຊກ່ອນ ວ່າຊິກັບ ພີ່ນ້ອງ. ເຫັນເມຍລາວມານັ່ງໃນນີ້. ຮະ? ເອົາ ຣີວິວໃຫ້ FC ເຫັນທົ່ວເດ້. ສະບາຍດີແມ່ຕູ້ປັນ ເບິດສຸຄົນພ້ອມເດີ. ເດີ ຊິກັບແລ້ວໄດ໋ ຂ້ອຍກໍໄດ້. ບໍ່ແລ້ວ ມັນຄ່ຳແລ້ວ ກໍຂຶ້ນຮອດກໍກັບແລ້ວ. ເວົ້າ ເບິ່ງລຸງວັນໄຊກ່ອນ. ນີ້ແຫຼະພີ່ນ້ອງເອີຍ ໄປເບິ່ງທາງລຸງວັນໄຊຊະກ່ອນ ວ່າຊິກັບ ພີ່ນ້ອງເອີຍ. ເຮືອນລາວແລ້ວ ຫຼືວ່າຜ້າຈາດກໍຍັງເຫຼືອຢູ່ນີ້ ຍັງເຫຼືອຢູ່ສາມແຜ່ນ. ສະບາຍດີລຸງ. ເປັນແນວໃດດຽວນີ້? ຮະ? ຮຽບຮ້ອຍລະ ໃສ່ຝາກະຈາດ. ຍັງ ຍັງ ຂ້າງນັ້ນຍາກ. ເປັນໃດຄືບໍ່ໃສ່ໃຫ້ມັນແລ້ວລຸງ? ໃສ່ຜູ້ດຽວນັ່ງໆຄຶດຢູ່. ມັນເຮັດຜູ້ດຽວບໍ່? ໂດຍ ຍັງນັ່ງຄຶດຢູ່ວ່າຊິເອົາຂຶ້ນໄປໄດ້. ເນາະ ໂອ້ ສັງກະສີກໍບໍ່ໄດ້ຕອກຈັກແຜ່ນເລີຍ. ແມ່ນບໍ່? ໂດຍ. ໂອ້ ຍັງຄືເກົ່າຢູ່ ສັງກະສີກໍ ວ່າຊິຂຶ້ນໄປຕໍ່ ຊິເອົາຕົວໃດ ເອົາຝາກ່ອນບໍ່ ເອົາຕົວນີ້ກ່ອນບໍ່ ຄຶດຢູ່ຜູ້ດຽວ. ຜັກບົ່ວເຈົ້າຍາມນີ້ກໍປູກໄດ້ເຈົ້າເນາະ. ໂດຍ. ແທ້ຈິງຍາມຮ້ອນມັນຍາກແທ້ໃດ ຜັກກາດກໍໄດ້ເປັນນ້ຳປູກໃສ່ຮາງບໍ່ເນາະ. ໂດຍ. ຜັກກາດຜັກບົ່ວປູກໃສ່ຮາງເບິດເລີຍ. ໂອ້ ມືດຝົນມາແລ້ວບາດນີ້ພີ່ນ້ອງເອີຍ. ຮຽບຮ້ອຍລະບ້ານນ້ອງແຕ່ ສຳເລັດ. ເອົາ ພີ່ນ້ອງເອີຍ ໄປ ເມືອຮອດເຮືອນຮອດຊານ ຊິຖ່າຍໃຫ້ເບິ່ງເດີພີ່ນ້ອງ ບາດນີ້ ກັບກ່ອນບາດນີ້. ບໍ່ຈິດ ຂ້ອຍກັບກ່ອນເດີ ຊິກັບຄືກັນບໍ່ດຽວນີ້? ເອົາແລ້ວພີ່ນ້ອງເອີຍ. ໂອ້ຍ ຢ້ານເດັກນ້ອຍເດ້ ບາດນີ້ຖອຍລົດບໍ່ໄດ້ເນາະ ນີ້ເດັກນ້ອຍສອງຄົນນີ້. ເຈົ້າໂບກໃຫ້ໜ້ອຍກວ່າ ຂ້ອຍຊິຖອຍລົດນີ້ ຫຼືເຈົ້າພ້າວເມືອແຮງບໍ່ດຽວນີ້? ເຮັດຫຍັງ? ຂ້ອຍຊິໃຫ້ຢືນລັດເດັກນ້ອຍໃຫ້ ຂ້ອຍຊິຖອຍລົດອອກມານີ້. ມາ ມາ ມາ. ເດັກນ້ອຍສອງຄົນນີ້ບໍ່ຮູ້ຈັກເຖິງໄດ້ບັກທິງນີ້. ຢ່າແລ່ນມາໄລ່ໃສ່ລົດເດີ. ແລ່ນນີ້ສາຍໄຟກໍກ່ຽວໄວ້. ໂອເຄ ໂອເຄ ເບິ່ງ ໄປພີ່ນ້ອງເອີຍ ເມືອບາດນີ້ ຮອດເຮືອນຈັ່ງຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ກັບກ່ອນບາດເທື່ອນີ້. ອ້າວ ໂອ້ ລືມກ້ອນສາກ. ໂອ້ຍ ວ່າຊິເມືອເທົ່າໃດເທື່ອແລ້ວ ຄິດໄປຄິດມາລືມກ້ອນສາກນຳນ້ອງແຕ່. ເອົາແລ້ວ ກະດຽວມາລືມເລີຍຊະດອກ. ໂອ້ຍ ຕັ້ງບໍ່ບອກນ້ອງແຕ່ນະ ສະແດງວ່າຈະຍຶດໄວ້ສາກເລີຍຕົວນີ້. ແປ້ງຍັງຫຼາຍຢູ່ເນາະ ກໍຊິຍຶດໄວ້ຫັ້ນແລ້ວ. ຍຶດໄວ້ກໍບໍ່ໄດ້ສາກແລ້ວ ມື້ອື່ນ ມື້ອື່ນຈັ່ງສາກ. ມາ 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 ສາຍຂອງເຈົ້າບໍ່? ແມ່ນ. ເອົາ ມື້ອື່ນຈັ່ງສາກເດີ. ອ້າຍເອົາເມືອສາກໄຟຟ້າ. ເອົາ ເມືອປະໄດ້ເດີ. ເມືອປະແນວໃດ? ຂ້ອຍນີ້ແຫຼະຊິເມືອປະ. ຂ້ອຍນີ້ຊິເມືອຈະປະ. ເອົາ ໄດ້ອີກສອບຫຍັງຫັ້ນນະ? ເຂົາປູກບໍ່? ໄປ ແມ່ບໍ່ໄດ້ເຮັດນາຊ່ອຍພໍ່ເຖົ້າ ຍັງເອົາເຂົ້າພໍ່ເຖົ້າ ສີ່ສອບແລ້ວ ເອົາໄປເອົາເຂົ້າພໍ່ເຖົ້າຂ້ອຍນະ. ບໍ່ໄດ້ຊື້ບໍ່? ບໍ່ໄດ້ຊື້ອີກ. ເອົາໂລດ. ບໍ່ ລາວແພງ ລາວແພງລູກເຂີຍ. ເອົາອີກແມ່ ເອົາອີກແມ່ ລາວວ່າ ລາວວ່າຊີ້ໃດ. ບໍ່ແມ່ນຍ້ອນຕົວເອງຫວາ? ໂອ້ ໄດ້ອັນເມືອເອົາເຂົ້າປູກນຳແມ່ ພໍ່ເຖົ້າ ພໍ່ເຖົ້າແມ່ເຖົ້າ. ຂໍຄວາມຊ່ວຍເຫຼືອກັບພໍ່ເຖົ້າກ່ອນ. ໂອ້ ກໍເປັນແລ້ວ ຫາກຂ້ອຍເສຍດາຍ ຂ້ອຍບໍ່ມີພໍ່ເຖົ້າເດ້ ຂ້ອຍຊິເມືອເອົາຄືກັນ ເນາະ. ເອົາ ເປັນຈັ່ງໃດຄືວ່າຊັ້ນ? ເອົາ ພໍ່ເຖົ້າແມ່ເຖົ້າຂ້ອຍບໍ່ໄດ້ມີ ແຕ່ຂ້ອຍເອົາຜູ້ໃດ. ເພິ່ນລະເສຍແລ້ວບໍ່? ເສຍຕັ້ງແຕ່ເມຍຂ້ອຍອາຍຸ 10 ປີ. ເອົ້າ ເຂົາ ທັງພໍ່ທັງແມ່ບໍ່ມີຈັກຄົນ. ທີ່ໄດ້ຄຳວ່າຄອບຄົວ ແຕ່ລະຄອບຄົວບໍ່ຄືກັນເນາະ. ແມ່ນ ລະມາຢູ່ນຳຂ້ອຍຕັ້ງແຕ່ອາຍຸ 14 ປີ ເມຍຂ້ອຍ. ລ້ຽງດີນີ້ເນາະ. ລ້ຽງເອົາຈັ່ງໃຫຍ່. ເອົາແລ້ວ ເອົາ ກັບໄປ ໄປ ເວົ້າຫຼາຍມັນຍາວເນາະ. ນີ້ພີ່ນ້ອງ ເອົາມາຮອດຮ້ານຫວຽດ ທາງຊາກິນນ້ຳເຢັນຜູ້ລະອັນ ຜູ້ລະອັນເນາະ. ມາຮອດເຮືອນຮອດຊານບາດນີ້ພີ່ນ້ອງເອີຍ ຄືຝົນຊິຕົກແທ້ເນາະ. ອຸ້ຍ ລົດມາພີ່ນ້ອງເອີຍ. ເອົ້າ ມາເຫັນເມຍນັ່ງຢູ່ຕຽງພໍດີພີ່ນ້ອງເອີຍ. ບ່າວບອດກໍເຮັດຕຽງໃໝ່ຫັ້ນເດ້ ເກັບເສດໄມ້ຕົວກອກແກກແຖວນີ້ແຫຼະ ລ່ອນເອົາ ລ່ອນເອົາຄາຕົວນີ້. ເອົ້າ ສະບາຍດີເຖົ້າ. ໂດຍ ສະບາຍດີ. ເອົ້າ ໄດ້ຫຍັງອັນນີ້? ຮ້ອນແຮງ ຫາກະມາແຕ່ຫາເຫັດ. ອໍ ແຕ່ ເຈົ້າຈູມມ່ວນແຮງ ເຈັບເອົານະເຖົ້າ. ເຈົ້າໄປຫາກັບຜູ້ໃດ? ໄປກັບປ້າ ເມຍລຸງວຽງນະ. ເອົາແລ້ວ ຄືໝານແທ້ວ່າ ເມຍລຸງວຽງກໍໄດ້ແຫຼະ. ເດີ ເອົານຳກັນແລ້ວ ໝູ່ດຽວ ມັນເປັນໝູ່ໃຫຍ່ຍາມນີ້ນະ. ຂາຍນະເຖົ້າ ບໍ່ມີເງິນເຕີມນ້ຳມັນລົດນີ້. ຢູ່ຂ້ອຍກໍຢາກກິນໝາຍປີນະກວ່າ. ໃຫ້ຂ້ອຍກິນໝາຍປີ. ແຕ່ລູກສາວ ກໍມານັ່ງບັງກ້ອງບາດນີ້. ຮະ ສະບາຍດີລູກ. ຖ້າແມ່ນມັນຫຼາຍກໍແບ່ງຂາຍຢູ່ດອກ. ລູກສາວຫາກໍຕື່ນນອນບໍ່? ອັນນີ້ຄືຫົວຍອງແທ້. ໄດ້ຢູ່ຫວ່າງໂລໜຶ່ງ. ອ້າຍໄດ້ຊະໄປຊິໄດ? ຢູ່ນຳຍ່າອີ່ຫຼ້ານະ. ອ້າຍຊະໄປຊິໄດ? ອ້າຍໄປຫຼິ້ນຈັກວ່າ. ປ້າ ແຕ່ເຖົ້າ ຄືໄດ້ເຮັດປວກງາມ. ໝານແຮງ ຂ້ອຍບໍ່ເຄີຍໄດ້ ຄັ້ງແລກໃນຊີວິດລະ. ປ້າເຫັນກ້ອນອັນນີ້ນະ ແລ້ວກໍຫາເລາະໄປ ຈົດໝູ່ເຕັມຢູ່ເຮີ້ຍ. ພີ່ນ້ອງເບິ່ງແດ່ ໄດ້ແຕ່ເຫັດປວກໂຈມ ໄປເອົາໄປຂາຍເຖົ້າ. ຢູ່ ຂ້ອຍຂໍກິນດີກວ່າ ຂ້ອຍກໍຢາກຄືກັນ ມາຄັ້ງແລກເດ້ນີ້ນະ. ໄປຂາຍເອົາເງິນມາເຕີມນ້ຳມັນລົດດີກວ່າ ຂ້ອຍຫາຊື້ປາກະປ໋ອງກິນດີກວ່າ. ຕິດ ເຈົ້າຊິແກງຕິ? ໂຢ ໃຫ້ຂ້ອຍແກງດີກວ່າ ເຫັນວ່າກໍໄດ້. ແກງ ແກງຊັ້ນນະ. ຂ້ອຍກໍຢາກຄືກັນ. ພໍໂຕ ຄືໝານເດ້ເນາະ. ມີແຕ່ດອກໃຫຍ່ເນາະ ຂ້ອຍກໍພື້ນ ພື້ນແທ້ໆ ດີໃຈແຮງ. ຈະຍອມຂ້ອຍລະບໍ່? ຄັນຂາຍໄດ້ເປັນແສນສອງແສນພຸ້ນເດ້ນີ້. ຢູ່ໄດ້ຢູ່ດອກ ມັນ ຂ້ອຍກໍຢາກໄດ້ເງິນຄືກັນຢູ່ດອກ ມັນ ມື້ອື່ນກໍຂ້ອຍຊິມາຫາໃໝ່ເດີ ແຕ່ວ່າຊິອອກວັງເກົ່າ ແບບຈູມມັນກຳລັງພົ້ນນະ. ປ້ອ ພີ່ນ້ອງ ເມຍຂ້ອຍຢູ່ເຮືອນແລ້ວ ໄປຫາເຫັດແລ້ວເພິ່ນໝານ. ຄົນໝານເນາະ ຂ້ອຍກໍດູຢູ່ໄດ໋ ເຫັນວ່າກໍໄດ້. ຂ້ອຍບໍ່ໄດ້ໄປຂາຍເຄື່ອງ ຂ້ອຍກໍຍາມເຫັດອອກກໍໄປຫາເຫັດລະ. ຂ້ອຍລະຄິດອຸກຢູ່ ບໍ່ມີອັນກິນ ກິນແຕ່ແກງໜໍ່ໄມ້ໃນຕູ້ເຢັນນະ. ຕາຍແລ້ວ. ພໍ່ໄປເອົານ້ຳເຢັນມາໄໝ? ໃຫ້ພໍ່ໄປເອົານ້ຳເຢັນຊະວະ. ສາວເຮົາກໍຕື່ນນອນ. ປັດແຕ່ຂ້ອຍຍິ້ມບໍ່ຮຸບເລີຍ ຂ້ອຍດີໃຈແຮງໄດ້ເຫັດນຳໝູ່. ຂ້ອຍເຫັນຢູ່ ເຂົາຂາຍຕາມທາງ ມັນໜັກແພງ ຂ້ອຍລະບໍ່ກ້າຊື້ມາກິນ. ຊື້ຫຍັງ ຂ້ອຍແຮງໝານແລ້ວ. ກໍຄືໝານເດ້ເຖົ້າ. ຄົນມັນໝານເນາະ ອ່ານ ຂ້ອຍດີໃຈແຮງເດ. ເອົາ ພີ່ນ້ອງ ມາເຮືອນເມຍໄດ້ເຫັດປວກ ຄືເຫັງແທ້ວະ. ກະເຫັງໂພດ ເຫັນວ່າກະໄດ້. ມື້ນີ້ຊິໃຫ້ອັນພີ່ນ້ອງ FC ເບິ່ງ ມີແຕ່ດອກອວບໆງາມໆ ມັນເຫັດຫົວປີເດ້ ເຫັດເດືອນ 6. ມ່ວນເລີຍແຫຼະ ຈີງເນາະ. ໂຢ ພາກັນເກັບຢູ່ຫັ້ນເປັນຊົ່ວໂມງ ເພື່ອທີ່ຫາຄັກແນ່ເດ້. ປ້າກໍເກັບເອົາຄົນເຄິ່ງເດ້. ປ້າໄດ້ບໍ່ຫຼາຍຂອງຂ້ອຍ ຂ້ອຍເກັບໄວກວ່າລາວອະ. ຂ້ອຍເຫັນມັນງາມແຮງ. ໝານ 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 ຄາດຊິໄດ້ກິນ. ສຸດຍອດ. ຖ້າຂ້ອຍຈະເອົາໄປຂາຍ ເຈົ້າກໍຍ້ອງຂ້ອຍແດ່ ຂ້ອຍໄດ້ກໍໄດ້. ຍ້ອງເຮັດຫຍັງ ໄດ້ແລ້ວກໍໄດ້ລະ ໄຄກວ່າຢູ່ລະລະ ເຈົ້າກໍໄດ້ເນາະ. ມັນຄ່ອຍຊິເອົາມີດມາຂູດຊ່ອຍເດີ ນະ ຂູດ. ຄັກແຮງເຫັດ ແຕ່ຂ້ອຍເລີຍ ເຮົາບໍ່ເມື່ອຍຊ້ຳ ຈິ້ມເອົາເຫັດກໍໄດ້. ແຕ່ຖ້າແມ່ຂູດກ່ອນ. ໃສ່ບໍ່ຜັກອັນສະໄລນະ? ໃສ່ຫຍັງ? ມັນມີພິກດິບແກງໃສ່ເນາະ. ຍັງລະບໍ່ ພິກດິບກໍໄດ້. ແກງໃສ່ນ້ຳໜ້ອຍ. ຜັກອີ່ຕູ່ອ່ອນມີເດ້? ມີ. ສຸດຍອດ ຢ້ຽມ ຢ້ຽມ ຈຸອິຈິ. ຄະແນເຫັດບ້ານເຮົາເນາະ ມັນບໍ່ໃກ້ຢາຂະຍົງຂະຫຍ້າເນາະ. ບໍ່ມີບ້ານເຮົາ ຢູ່ແຖວເລົ້າແຖວດົງ. ສ້າງເປັນແທ້ນີ້ພີ່ນ້ອງ ໄດ້ກິນຮອດເຫັດປວກບາດ ໄປຊວນໄປຂາຍບໍ່ໄປ. ມື້ອື່ນກ່ອນຂ້ອຍຊິໄປຫາມາຂາຍ ຂ້ອຍກໍໄດ້ ຂ້ອຍຊິຕື່ນແຕ່ເຊົ້າໆເລີຍເດີ ເຈົ້າເດີ ຢູ່ນຳລູກເດີ ຊ່ຳຂ້ອຍມາຈັ່ງໄປຖ່າຍຄລິບ. ບໍ່ແມ່ນຊິໄດ້ໄປຫາກໍໄດ້. ໂຢ ເວົ້າບໍ່ຊ່າງເດ້ ມື້ນີ້ຍັງໄດ້. ແມ່ນຊິໝານຢູ່ຫັ້ນ ເວົ້າເຈົ້າກໍໄດ້. ປ້າໄດ້ເຫັນກ່ອນນີ້ນະ. ເວລາກິນນ້ຳບໍ່ລູກ? ອໍ ໂຕພີ່ນ້ອງເອີຍ ມາເດີ ມາແລງໝານແລ້ວ ມື້ນີ້ໄດ້ກິນແກງເຫັດປວກ. ສະລະໄປກ້ານມື້ແລງໄປ ເອົາອີ່ຫຼ້າໄປນຳໄວ້ນຳຍ່າໄປ. ໂອ້ຍ ຢ້ານ ມັນເຫັນໄດ້ກ້ານກາງຄືນນະ. ຢ້ານມຶງແຖວກະປອມ ໃສ່ກະໂບກເຮົາກໍໄດ້. ວ່າເນາະ ຖ້າເຈົ້າກໍໄປຫາເຫັດປວກໄດ້ ຮະ? ຂ້ອຍຄົນໝານ ຄາດຊິໄດ້ກິນແລ້ວຊະ. ໄປນະ ໃຫ້ປ່ຽນໃຈເອົາໄປຂາຍນະ. ບໍ່ແລ້ວ ຂ້ອຍຂູດຊິແລ້ວ. ມື້ອື່ນຂ້ອຍກໍຊິຫາມາຂາຍນະ. ມັນບໍ່ເປັນແລ້ວນີ້ ໄດ້ຫຼາຍເນາະພໍ່. ເຕີມນ້ຳມັນໄປຖ່າຍຄລິບນີ້ ເອົາລິກອັນນີ້ລາວບໍ່ໄດ້ເຕີມນ້ຳມັນເນາະ. ລາວກໍເຕີມຄືກັນ ຈັ່ງແຫຼະ ເຕີມຄືກັນນີ້ແຫຼະລາວກໍເນາະ. ເຈົ້າໄປເອົາພຽງຄືເອົາລົດໃຫຍ່ໄປ ມານີ້. ເຂົາເອົາ ລາວລີບອກໃຫ້ເອົາລົດໄປແກ້ບານປະຕູ ຢູ່ເຊໂນພຸ້ນ ຢູ່ໂຮງໄມ້ພຸ້ນແຫຼະ ຜູ້ທາງເທິງແຮດພຸ້ນ. ລຸງຊຽງແປງໄດ້ແລ້ວໄດ້ນະ. ຍັງບໍ່ໄດ້ເສຍຄ່າແປງໄດຊ້ຳນີ້ເນາະ. ເອີ ເອົາໄປໃຫ້ລາວແດ່ໄດ້ສາມມື້ ເຮີ້ຍ ລາວມາແປງເນາະ ແປງໄດນະ. ແປງບັດບໍ່ຂຶ້ນເຮັດໄດ້ຊະ ມັນບໍ່ແມ່ນຊ່າງໃນດ້ານນັ້ນເນາະ. ຄືໝານໄດ໋ເຮີ້ຍ ຈະຍອມ ຂ້ອຍ ເຈົ້າໜຶ້ງແລ້ວເຂົ້ານະ ຈະເຄີຍໄດ້ລະບໍ່? ຂ້ອຍຊິຫຸງເຂົ້ານັ້ນລະ. ບໍ່ໄດ້ ຕ້ອງກິນກັບເຂົ້າໜຽວໄດ້ ແກງເຫັດປວກ. ດຽວບໍ່ໄດ້ມາ ມາແນ່ ວ່າຊິບໍ່ໄດ້ເຮັດ ໄດ້ຊິຫຸງກິນ ມັນບໍ່ແຊບເດ້. ເຈົ້າມາແລ້ວເຂົ້າສານ. ເມືອເອົາລະເດ້ ເຂົ້າສານນຳລຸງວຽງເຊົ້າ. ປົກກະຕິເຮົາຕ້ອງເອົານ້ຳມາແຊ່ເດ້ ໃສ່ນ້ຳເກືອ ມັນຊິມື່ນ. ກະວ່າຂູດແລ້ວຈັ່ງລ້າງທີດຽວ. ຢ້ຽມມາກເລີຍ ມັນມື່ນໄດ໋ ແຊ່ໄວ້ເຫິງ. ບໍ່ ຕ່າງປະເທດເຄີຍກິນບໍ່ພີ່ນ້ອງ? ເຫັດປວກ. ຂ້ອຍມາ ຂ້ອຍຮ້ອນແຮງ ຂ້ອຍອາບນ້ຳປ່ຽນຊຸດ. ແລ້ວສະແດງວ່າໄປແຕ່ ເພື່ອຊິຍ່າງມາຮອດອັນນັ້ນ ຢູ່ໄປເຫາະຕອນນັ້ນປະມານບ່າຍ 2 ນະ. ອີຫຼ້າເຮັດຊ່າງລູກ ຊິເອົານັ້ນຂູດຊະວະ. ໂອ້ຍ ບໍ່ໄດ້ອັນນັ້ນແຫຼະ ຄາດຊິໄດ້ກິນແກງເຫັດ ໃສ່ອັນຜັກອີ່ຕູນອ່ອນເນາະ. ຂ້ອຍກໍບໍ່ເຄີຍໄດ້ຫຼາຍປານນີ້ຈັກເທື່ອ. ຂ້ອຍດີໃຈແຮງຈົນສັ່ນ. ເຈົ້າກໍຍ້ອງຂ້ອຍແດ່. ເຈົ້າຄືໝານແທ້. ເວົ້າເລື່ອງເກົ່າຢ່າງຕິ ຢ່າມັນໝານ. ຊັ້ນຖາມລຸງຄຳດີແຫຼະເນາະ. ອ້າວ ພີ່ນ້ອງເອີຍ ບາດໃນຄລິບນີ້ເນາະ ຊິໄດ້ຈົບຄລິບລົງເດ້ເຖົ້າເອີຍ. ຖ່າຍຫຼາຍມັນຍືດຍາວ ຄືຂູດເຫັດປວກຊື່ໆກໍໄດ້. ໂຈມຄັກແຮງ ແຕ່ມັນພົ້ນຊ່ຳນີ້ເດ້ນີ້ເນາະ. ເນາະ ວ້າວ ຄາດຊິໄດ້ກິນ ບິນມາຄືນົກເຈົ້າ ພີ່ນ້ອງເອີຍ. ເພິ່ນໂພດໃຫ້ເນາະ. ອ້າວ ເຫ່ຍຊ້ຳ ຫັກລະ. ເອົາ ກໍໂອເຄພີ່ນ້ອງ ໃນຄລິບນີ້ກໍໄດ້ ຖ່າຍຫຼາຍມັນກໍຍືດຍາວ FC ຄືຊິເບິ່ງມາບໍ່ຮອດພີ້ດອກເນາະພີ່ນ້ອງ. ຄລິບນີ້ເນາະ ອັນໃດທີ່ວ່າຜິດພາດບໍ່ເໝາະສົມ ກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທີ່ເຂົ້າມາເບິ່ງມາຊົມເນາະ. ແມ່ນ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງທຸກທ່ານທີ່ເຫັນຄລິບນີ້ ແລ້ວກໍເປັນກຳລັງໃຈໃຫ້ທາງຄອບຄົວພວກເຮົາແດ່ເດີພີ່ນ້ອງເດີເນາະ. ໂດຍ ຈັ່ງໃດກໍໄດ້ ຂໍໃຫ້ທຸກທ່ານຢູ່ດີມີແຮງນັ້ນລະເນາະ ສຸກກາຍສະບາຍໃຈເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມ. ຂອບບຸນຂອບຄຸນຫຼາຍໆເດີເນາະ. ໂອ້ຍ ສະບາຍດີເດີ. ຄລິບນີ້ກໍໄປລະເນາະ ຄລິບໜ້າພົບພໍ້ກັນເດີພີ່ນ້ອງ ຢູ່ໃສກໍຖ້າເບິ່ງນຳກັນ. ບາຍບາຍແນ່ລູກ ບາຍບາຍ.